ກໍ່ສ້າງສະຖາບັນໂພຊະນາການແຫ່ງຊາດລາວ, ສ້າງຕັ້ງບໍລິສັດລົງທຶນພະລັງງານໄຟຟ້າລາວ-ຈີນຈຳກັດ. ສະບາຍດີທ່ານຜູ້ຊົມ, ວັນທີ 14 ພະຈິກ ປີ 2019 ໄດ້ມີພິທີມອບຮັບສະຖາບັນໂພຊະນາການແຫ່ງຊາດ ທີ່ມະຫາວິທະຍາໄລແພດສາດເຂດດົງໂພສີ ໂດຍແມ່ນທ່ານ ຄໍລິນ ໂຄຣສບີ ອຸປະທູດສະຫະລັດອາເມລິກາປະຈຳ ສປປ ລາວ ແລະ ທ່ານ ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ, ອົງການຈັດຕັ້ງສາກົນ ແລະ ບັນດາພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ສູນໂພຊະນາການແຫ່ງຊາດແມ່ນທຶນຊ່ວຍເຫຼືອລ້າຂອງສະຫະລັດອາເມລິກາ ມອບໃຫ້ລັດຖະບານ ແລະ ປະຊາຊົນລາວ ເພື່ອນຳໃຊ້ເຂົ້າໃນການພັດທະນາບຸກຄະລາກອນ, ການຄົ້ນຄວ້າວິທະຍາສາດເພື່ອສະໜອງບໍລິການ, ແກ້ໄຂບັນຫາໂພຊະນາການ, ມູນຄ່າ 4,683,000 ໂດລາສະຫະລັດ ໃນເນື້ອທີ່ 9,000 ຕາແມັດ, ແບ່ງອອກເປັນສາມໄລຍະກໍ່ສ້າງ, ໄລຍະທີໜຶ່ງ ສອງ ລວມມີສອງອາຄານ. ອາຄານໜຶ່ງໃຊ້ສຳລັບການຮຽນ, ການສອນ, ການຝຶກອົບຮົມ ແລະ ການປຸງແຕ່ງອາຫານ. ອາຄານທີສອງໃຊ້ເປັນບ່ອນບໍລິການແກ້ໄຂປະຊາຊົນຜູ້ທີ່ມີບັນຫາໂພຊະນາການ, ຫ້ອງການວິເຄາະ, ຫ້ອງການຄົ້ນຄວ້າວິທະຍາສາດ ແລະ ຫ້ອງການ, ມູນຄ່າ 3,900,000 ໂດລາສະຫະລັດ. ສ່ວນໄລຍະທີສາມ ກໍ່ສ້າງຫໍພັກ, ເຮືອນຄົວ ແລະ ສວນຮົ່ມທີ່ມີພືດຜັກຕົ້ນໄມ້, ມູນຄ່າ 783,000 ໂດລາສະຫະລັດ. ທັງໝົດຈະສຳເລັດໃນປີ 2020. ທ່ານ ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ກ່າວວ່າ ການຊ່ວຍເຫຼືອກໍ່ສ້າງສະຖາບັນໂພຊະນາການແຫ່ງຊາດແຫ່ງນີ້ ເປັນສັນຍາລັກໃນການຮ່ວມມືທີ່ສຳຄັນຂອງລັດຖະບານລາວ ແລະ ລັດຖະບານກໍຄືປະຊາຊົນສະຫະລັດອາເມລິກາ ແລະ ສະແດງຄວາມຂອບໃຈລັດຖະບານສະຫະລັດອາເມລິກາ ທີ່ໃຫ້ການຊ່ວຍເຫຼືອອັນສຳຄັນໃນການກໍ່ສ້າງສະຖາບັນໂພຊະນາການແຫ່ງຊາດລາວ. ນອກນີ້, ລາວຍັງໄດ້ຮັບການຊ່ວຍເຫຼືອກໍ່ສ້າງແພດຊ່ຽວຊານເດັກ, ໂຄງການຄວບຄຸມພະຍາດຕິດຕໍ່, ໂຄງການກໍ່ສ້າງໂຮງໝໍ ແລະ ສຸກສາລາຫຼາຍແຫ່ງ ໂດຍຜ່ານ USAID. ພິທີເປີດປ້າຍບໍລິສັດລົງທຶນພະລັງງານໄຟຟ້າລາວ-ຈີນຈຳກັດ ແລະ ສ້າງຕັ້ງຄະນະເຮັດວຽກຮ່ວມເພື່ອກຽມສ້າງຕັ້ງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ໄດ້ຈັດຂຶ້ນເມື່ອວັນທີ 8 ພະຈິກ ປີ 2019 ທີ່ຜ່ານມາ ຢູ່ທີ່ລັດວິສາຫະກິດໄຟຟ້າລາວ ໂດຍມີທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງແຮງງານ ແລະ ບໍ່ແຮ່, ທ່ານ ບຸນອູ້ມ ສີວັນເພັງ ຜູ້ອຳນວຍການໃຫຍ່ໄຟຟ້າລາວ, ທ່ານ ຈຽງ ໄຈດົງ ເອກອັກຄະລັດຖະທູດ ສປ ຈີນ ປະຈຳລາວ, ທ່ານ ບີ ຢາ ຈົງ ຮອງປະທານບໍລິສັດໄຟຟ້າພາກໃຕ້ຈີນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນອູ້ມ ວັນເພັງ ກ່າວວ່າ ບໍລິສັດໄຟຟ້າລາວ ແລະ ບໍລິສັດໄຟຟ້າພາກໃຕ້ຈີນ ໄດ້ລົງນາມຮ່ວມມືກັນສຶກສາໂຄງການສະໜອງໄຟຟ້າໃຫ້ແກ່ໂຄງການລົດໄຟລາວ-ຈີນ ແລະ ໄດ້ສຶກສາຄວາມເປັນໄປໄດ້ໃນການສ້າງຕັ້ງບໍລິສັດສາຍສົ່ງໄຟຟ້າລາວ ຫຼື EDLT ເພື່ອຮັບປະກັນການສະໜອງໄຟຟ້າໃຫ້ໝັ້ນຄົງຂອງລະບົບໄຟຟ້າລາວ. ບໍລິສັດລົງທຶນພະລັງງານໄຟຟ້າລາວ-ຈີນຈຳກັດ ໂດຍແມ່ນບໍລິສັດໄຟຟ້າລາວຖືຫຸ້ນ 10%, ບໍລິສັດໄຟຟ້າພາກໃຕ້ຂອງ ສປ ຈີນ ຖືຫຸ້ນ 90% ແລະ ໃນອະນາຄົດໄຟຟ້າລາວສາມາດຊື້ຫຸ້ນຂຶ້ນຕື່ມໄດ້ຕາມຄວາມຕ້ອງການ. ໂຄງການຈະເລີ່ມກໍ່ສ້າງໃນທ້າຍປີ 2019 ແລະ ຈະໃຫ້ສຳເລັດໃນປີ 2020.